ມື້ນີ້ແກງໜໍ່ໄມ້ເດີທ່ານຜູ້ຊົມເອີຍ. ອັນນີ້ກໍເປັນເຫັດຂອນເນາະ ເຫັດບົດພາສາບ້ານເຮົາ ຫຼາຍເຕີບເລີຍນີ້. ມີໝາກບວບ. ໂອ້ ວ່າຢູ່ ລືມຫຍັງ ລືມຊື້ໝາກອຶນ້ອຍ. ນີ້ເຮົາໄປຖົມໃໝ່ແລ້ວ. ວ່າຊິຊື້ຕ່າງຫາກ ວ່າຢູ່ ລືມຫຍັງ ລືມຫຍັງ. ບົດນ້ອຍ ຍັງບໍ່ຊື້ ຊື້ແຕ່ບັກຂະແຍງ. ໂອ້ ວ່າຢູ່ ລືມຫຍັງ ລືມຫຍັງ. ບອກກັນເອົາຜັກຂະແຍງ ຕ້ອງເອົາຜັກຄາ ຄັນເອົາຜັກຄາກໍຕ້ອງເອົາຜັກຂະແຍງ ສອງຢ່າງນີ້ແຫຼະ. ມີຫຍັງແດ່ວະ? ມີຄົບແລ້ວນະ. ໄປຊື້ມາໃໝ່. ອຶນ້ອຍມັນກໍມີ ເຂົາປົ່ນມາໃຫ້ຮຽບຮ້ອຍ. ແຊບແຕ່ແກງເນາະ. ວ່າຊິຊື້ມາແກງໃສ່ຕ່າງຫາກ ອຶນ້ອຍ ລືມ ວ່າຢູ່ ລືມຫຍັງ ລືມຫຍັງ. ສອງຖົງຫຼາຍຢູ່. ບໍ່ມີ ມີເຫັດ ມີຫວາຍແດ່ພີ່ນ້ອງເອີຍ ທ່ານຜູ້ຊົມ. ນີ້ຫວາຍຊື້ມາ ຊິແກງໃສ່ກັນກັບໜໍ່ໄມ້. ມີຫຍັງແດ່ວະ? ເບິ່ງດູເຮົາ ຈັບມາໃກ້ໆດູ. ນີ້ກໍເປັນໜັງງົວ ໜັງຄວາຍເພິ່ນເນາະ. ຊື້ມາເທົ່າໃດ? 50 ບາດພີ່ນ້ອງເອີຍ. ມີເຫັດ ເຫັດລວມເນາະ. ລ້າງນ້ຳດີໆ ມາແກງໃສ່ໜໍ່ໄມ້ໃສ່ຫຍັງ. ເຮົາກຳລັງຫັນເຫັດຫັນຫຍັງຢູ່ເນາະ. ນີ້ແມ່ຄົວນີ້ ເບິ່ງແມ່ຄົວນີ້ ແມ່ຄົວເພິ່ນກຳລັງຊິແກງ. 40 ບາດ ເອີຍ 50 ບາດ ຂີດລະ 25 ໃສ່ຖົງໄວ້. ໜໍ່ໄມ້ ພີ່ນ້ອງ ມີໜໍ່ໄມ້ສົດ ອັນນີ້ຊື້ມາ. ນີ້ ຊົມ ມັນຊິແກງ ມັນເຮັດເມນູແກງ. ອັນນີ້ກໍຜັກຂະແຍງເນາະ ບ້ານເຮົາເອີ້ນຜັກຂະແຍງ. ແກງໃສ່ຫວາຍພ້ອມມື້ນີ້. ອັດເຂົ້າໄປເລີຍ ຫຼາຍຢ່າງຄືກັນ. ຫຼາຍໆເຕີບເດີພີ່ນ້ອງ. ແກງລວມຢູ່ກັນໄປເລີຍ. ແກງໃສ່ໝໍ້ໃຫຍ່ໆ ໄປຊື້ຜັກສະອົມມາໃສ່. ໂອ້ ຜັກສະອົມມາແລ້ວ ເປັນໂຍ່ ຍາມມື້ແລງຊື້ມາໂຍ່ໃສ່ກໍໄດ້ເນາະ. ໜໍ່ໄມ້ອອກມາເລີຍພີ່ນ້ອງ ທ່ານຜູ້ຊົມ. ອັນນີ້ເດ້ຊະນີ້ ຕົວອະໄລເນຍ? ອັນນີ້ເດ້ຊະ ຕົວຫຍັງນີ້? ນ້ອງປຸ້ຍ. ອັນນີ້ນ້ອງຫຍັງນີ້? ນ້ອງແຫຼນໆ. ເບິ່ງວິທີປອກໜໍ່ໄມ້ນະພີ່ນ້ອງ. ວິທີປອກໜໍ່ໄມ້ ຊື້ມາຫຼາຍຢ່າງພີ່ນ້ອງເອີຍ. 45 ບາດ. ໜໍ່ໄມ້ກໍຍອດໃຫຍ່ນະທ່ານຜູ້ຊົມ. ອີຫຍັງນີ້ນະ? ຍັງບໍ່ມີຂາຕັ້ງກ້ອງທ່ານຜູ້ຊົມເອີຍ. ມືຈັບເອົາພາບອາດຊິບໍ່ນິ່ງ. ປອກໜໍ່ໄມ້ ບັກພິກກໍຊື້ມາ ພິກ 20 ບາດ 20 ບາດພີ່ນ້ອງ. ຫຼາຍກໍຊື້ມາຖົງໜຶ່ງ ມາແກງດ້ວຍກັນ ຍັດເຂົ້າໄປເລີຍ. ນີ້ກໍ ຕັມໝໍ້ບັກໃຫຍ່ເລີຍ. ຄັບ ເປັນໄງຄັບ? ແກງໜໍ່ໄມ້ເດີພີ່ນ້ອງ. ຫອມກ້ວຍ ກຳລັງປອກແລ້ວ. ປອກແລ້ວລະເປັນຈັ່ງຊີ້ພີ່ນ້ອງ. ກຳລັງແກະໜັງພີ່ນ້ອງ ກຳລັງແກະໜັງ. ນີ້ ອັນນີ້ເປັນໜັງເນາະ ໜັງເຮົາຊິແກງໃສ່ເຫັດ ໃສ່ໜໍ່ໄມ້ ໃສ່ຫວາຍ. ໜັງງົວຊື້ມາ 50 ບາດ ທ່ານຜູ້ຊົມ. ແມ່ຄົວເພິ່ນ ໜຶ່ງ ປາດໜັງ. ປາດໜັງພີ່ນ້ອງ ຫັ້ນເປັນຕອນນ້ອຍກ່ອນ. ແກງໃສ່ຂີ້ເຫຼັກ. ນີ້ກໍເປັນເຫັດ ເປັນໜໍ່ໝອກໜໍ່ໄມ້ເນາະ ຫວາຍ. ດຽວເຮົາຊິແກງໃສ່ກັນເບິດເລີຍ. ນອນລົງລູກຫຼານ ນອນລົງ ນອນລົງຄ່ະ. ຊິຮ້ອງຫຍັງ? ນອນລົງດີໆຄ່ະລູກ. ເບິ່ງວິທີຊອຍໜັງ ຕອນບັກໃຫຍ່ ບັກໃຫຍ່. ຊອຍໜັງຢູ່ໃນຫ້ອງ ຢູ່ໃນບ້ານ ພີ່ນ້ອງເອີຍ ມັນເລີຍບໍ່ຄ່ອຍແຈ້ງປານໃດ. ໄມ່ໄປນະ. ໄປລອງເບິ່ງເດີທ່ານຜູ້ຊົມ ຜູ້ໃດແກງໜັງໃສ່ໜໍ່ໄມ້ ໃສ່ຫວາຍລວມກັນ ໃສ່ເຫັດ ໄປລອງເບິ່ງເດີ. ເຮົາຈະຮູ້ວ່າລົດຊາດມັນແຊບ. ນີ້ ຫຼັງຈາກທີ່ເຮົາຫັ້ນແລ້ວກໍປະມານນີ້ເນາະ ເຮົາແກງ ໜໍ່ໄມ້ບໍ່ຊອຍປານນີ້. ກຳລັງໄປລ້າງເຫັດຢູ່ພີ່ນ້ອງ. ລ້າງມາແລ້ວກໍຊິປະມານນີ້ເດີພີ່ນ້ອງເອີຍ. ອັນນີ້ກໍເຫັດເຮົາ ເຫັດລວມ ອັນນີ້ກໍໜັງ ອັນນີ້ກໍໜໍ່ໄມ້ເຮົາລ້າງມາ ເຮົາຊິຫັ່ນແລ້ວບາດນີ້ປາດ ອັນນັ້ນກໍຫວາຍ. ເບິ່ງແມ່ຄົວກ່ອນ. ແມ່ຄົວເຮັດກິນແຊບຢູ່ບໍ່ນີ້? ບໍ່ປາກ ບໍ່ປາກ ແມ່ຄົວບໍ່ປາກ. ຊອຍຫວາຍກ່ອນວ່າຕິ. ອາດຊິຍ້ອນແສງແດ່ຈັກໜ້ອຍເດີພີ່ນ້ອງ ໃຫ້ເພິ່ນຊອຍຫວາຍກ່ອນ. ແກງໃສ່ກັນແລ້ວກັບໜໍ່ໄມ້ ປາດມາແລ້ວ. ໂຕນີ້ກໍແບບເຂົາປາດມາໃຫ້ແລ້ວ. ນີ້ຫວາຍເດີພີ່ນ້ອງ. ແກງໃສ່ກັນລວມ ມັນລວມມິດ. ດຽວບໍ່ ຫວາຍມີສ່ຳນີ້ບໍ່? ມີແຕ່ຫວາຍມື້ນີ້ ໃນຮ້ານໃດກໍໄດ້ກອງເອົາຫຍັງ ຫຼາຍ ເລືອກບໍ່ຖືກ ມັນຫຼາຍ. ຮ້ານໃດກໍມີແຕ່ຫວາຍ ໜໍ່ໄມ້ບໍ່ຄ່ອຍມີ ມີແຕ່ຫວາຍ ຮ້ານໃດກອງບັກໃຫຍ່ບັກໃຫຍ່. ກໍບໍ່ຄ່ອຍກິນ ຕອນມັນຂົມເຂົາກໍບໍ່ຄ່ອຍກິນ. ຫວາຍຫຼາຍອີ່ຫຼີເດ້ນີ້ ຮ້ານເຄີຍຊື້ ຮ້ານບໍ່ເຄີຍຊື້ ກອງບັກໃຫຍ່ບັກໃຫຍ່ບັກໃຫຍ່. ໂອ້ ໜໍ່ໄມ້ຍັງບໍ່ຄ່ອຍມີ. ນ້ອຍໆ ກໍໄປຊື້ໜໍ່ໄມ້ ນ້ອຍໆ ກໍບໍ່ມີເບິດ. ມີວິທີປອກຫວາຍເດີພີ່ນ້ອງເອີຍ ຈັກຫວາຍແກງໃສ່ກັນ. ໂອເຄເນາະພີ່ນ້ອງ ຄລິບນີ້ສ່ຳນີ້ ຄລິບໜ້າພໍ້ກັນໃໝ່ເດີ. ຄລິບແກງແລ້ວຈັ່ງຊິລົງໃຫ້ພີ່ນ້ອງເບິ່ງ. ຄລິບນີ້ຈົບສ່ຳນີ້ໄວ້ກ່ອນ. ສະບາຍດີ.